ສະບາຍດີທຸກຄົນ ອັນນີ້ແມ່ນ້ອງແອນຊິ ມີຫຍັງດອກພີ່ນ້ອງ ໃກ້ເຊົ້າໜາວແລ້ວບໍ່ ທາງຝັ່ງໄທເນາະພີ່ນ້ອງ ທາງລາວນີ້ກໍຍັງໜາວໜ້ອຍໆເນາະ. ຝາກກົດຕິດຕາມ ກົດໄລ ກົດແຊໃຫ້ແມ່ນ້ອງແອນແດ່ເດີພີ່ນ້ອງ ເພື່ອເປັນກຳລັງໃຈຊິໄດ້ເຮັດຄລິບຕໍ່ໄປເນາະ ຖ່າຍທຳມະຊາດບ້ານເມືອງໃຫ້ພີ່ນ້ອງເບິ່ງເນາະ. ແຊັດບໍ່ອ່ານ ທັກໄປບໍ່ຕອບ ກະຄົງຊິບໍ່ສຳຄັນຄືເກົ່າ ຟັງສຽງຄົນເວົ້າ ໃຫ້ຄ່ອຍໆກະຊິບດອຍໆ ວ່າເຈັບຈັງ ອີກຝ່າຍຂອງຄົນທີ່ແຄບໍ່ແຄກັນຄືເກົ່າ. ລ້ຽງເປັດລ້ຽງໄກ່ຄືເກົ່າພີ່ນ້ອງ. ເປັດກໍບໍ່ມີ ກໍບໍ່ມີຫຼາຍປານໃດ ພໍໄດ້ລ້ຽງໃນຄອບຄົວເນາະ. ສຸກເອງກໍບໍ່ມີຫຍັງຊິມາຖ່າຍໃຫ້ພີ່ນ້ອງເບິ່ງເນາະ ຢູ່ບ້ານຢູ່ເມືອງນີ້ແຫຼະພີ່ນ້ອງ ຢູ່ກັບເປັດກັບໄກ່. ພີ່ນ້ອງມາເບິ່ງນ້ອງສາອ້າຍລາວເຮັດເນາະ. ຮະ? ບໍ່ຕິ. ງາມບໍ່ງາມຂອງລາວເຮັດ. ຈັ່ງວ່າຕິ ຂ້ອຍບໍ່ໄດ້ອັນນັ້ນເບິ່ງ. ລາວປູກອັນນີ້ໃສ່ ຄັກເດ້ພີ່ນ້ອງ. ຜູ້ໃດຢາກເຮັດຕາມເຮັດໄດ້ເດີພີ່ນ້ອງ ລ້ຽງງ່າຍໄດ໋ແນວນີ້ ໄວ້ກິນເອງບໍ່ໄດ້ຊື້ເນາະ. ອ້າວ ບໍ່ແມ່ນມັນຕາຍແລ້ວບໍ່ໂຕໜຶ່ງຫະ? ເຈົ້າເກືອຫົວອາຫານມັນບໍ່? ເພາະແນວຈະບໍ່ເຮັດໂຕນີ້ປາດຸກ ແລ້ວກໍໂຕນີ້ປາອັນນັ້ນ ປາຂາວຫັ້ນນະ ປາອີສັງ ປາສະກາງຫະ ປາປາຂາວນະ. ມັນກິນຫົວອາຫານດຽວບໍ່ໄດ້ບໍ່? ມັນຄົນລະຫົວອາຫານບໍ່? ໂຕນີ້ກຳລັງຊື້ມາໃໝ່ ກຳລັງຊິປ່ອຍລົງໜອງໂຕນີ້. ນີ້ກໍຜັກເນາະ ປູກຜັກຫອມກິນເອງອີກເດ້ພີ່ນ້ອງ. ໄປເຮັດຕາມເລີຍເດີພີ່ນ້ອງ.